ໂອເຄພີ່ນ້ອງ ເປີດພາບມາກະມາອັບເດດເຮືອນນ້ອງນ້ອຍກັບນ້ອງໃໝ່ຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະບໍ່ທັນໄດ້ອອກໄປທາງໃດ ວ່າຊິໄປແຫຼະ ກະເລີຍມາອັບເດດທາງເຮືອນນ້ອງເພິ່ນກ່ອນວ່າເປັນຈັ່ງໃດເນາະພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ, ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ມື້ນີ້ກະມາແວະເບິ່ງເຮືອນນ້ອງນ້ອຍກັບນ້ອງໃໝ່ເນາະ ວ່າຊິມີຊ່າງເຂົ້າມາເຮັດບໍ່, ແຕ່ວ່າມາມື້ນີ້ກະບໍ່ທັນເຫັນເນາະພີ່ນ້ອງເນາະ. ກະເລີຍມາອັບເດດເຮືອນນ້ອງເພິ່ນກ່ອນ ແລ້ວວ່າຊິອອກໄປທາງນອກອີກພີ່ນ້ອງເອີຍ. ຕະບິດໄວ້ຢູ່ນີ້ ແຜ່ນເຊີລາ ໄມ້ເຊີລາ ທີ່ບ່າວມິກກະຂໍໂທດຂໍອະໄພເນາະ ທາງ FC ທີ່ເຂົ້າມາບອກບ່າວມິກນີ້ແຫຼະ ນີ້ພີ່ນ້ອງເອີຍ ເປັນໄມ້ເຊີລາ ແຕ່ວ່າບ່າວມິກໃສ່ວ່າໄມ້ສີລາເນາະ ເພາະວ່າບ່າວມິກກະຟັງບໍ່ປານໃດພີ່ນ້ອງເອີຍ. ເພາະວ່າເວົ້າງ່າຍໆຊະ ບ່າວມິກກະບໍ່ເຄີຍຊື້ໄມ້ແບບນີ້ ກຳລັງວ່າຊື້ຄັ້ງແລກ ແລ້ວກະໄດ້ ແຕ່ວ່າຮູ້ນີ້ແຫຼະ ກຳລັງຮູ້ໃໝ່ໆເນາະພີ່ນ້ອງເນາະ. ກະມາອັບເດດເຮືອນນ້ອງໆເພິ່ນເບິ່ງກ່ອນພີ່ນ້ອງເອີຍ. ຖືວ່າໄມ້ລູກຕັ້ງຖືວ່າມີແລ້ວພີ່ນ້ອງເອີຍ, ຊິຍັງຂາດແຕ່ທາງໄມ້ແປ້ນນີ້ແຫຼະ ທີ່ວ່າທາງນ້ອງເພິ່ນບໍ່ພໍເນາະພີ່ນ້ອງເນາະ. ນີ້ ເພາະວ່າມື້ນັ້ນກະບ່າວມິກກະຊື້ກັບບ່າວໂກໄປສັ່ງແລ້ວໄປເອົາຫັ້ນລະ ບ່າວມິກກະໄດ້ອັບເດດໃຫ້ພີ່ນ້ອງໄດ້ເຫັນແລ້ວເນາະ. ມີແຕ່ເກົ້າຕັບພີ່ນ້ອງເອີຍ, ໜ້າຈະບໍ່ພໍອີກປະມານ 30 ຕັບນີ້ແຫຼະ ປະມານນີ້ແຫຼະ ຕາມເບິ່ງ. ເພາະວ່າຊື້ມາແລ້ວເກົ້າຕັບພີ່ນ້ອງເອີຍ, ໄປໄລ່ຕາມເບິ່ງ. ນີ້ກະໄປພີ່ນ້ອງ ຂຶ້ນໄປອັບເດດເຮືອນເພິ່ນທາງເທິງກ່ອນເນາະພີ່ນ້ອງເນາະ. ແລ້ວບ່າວມິກຈັ່ງຊິໄປຫານ້ອງນ້ອຍກັບນ້ອງໃໝ່ເພິ່ນເນາະພີ່ນ້ອງເນາະ. ເພິ່ນຍັງຈູດເລີຍເດ້ນີ້ ບໍ່ທັນໝົດພີ່ນ້ອງເອີຍ, ເພາະວ່າມັນຢູ່ໃກ້ຕີນຄັນໄດແຮງ ແຕ່ວ່າຈູດກະບໍ່ທັນໝົດ ຕອນນີ້ຍັງຈູດເລີຍຢູ່. ຖ້າວ່າຂຸດອອກອີກເນາະ ຂຸດດິນອອກນີ້ ມັນຈະໝົດໄວພີ່ນ້ອງເອີຍ. ແຕ່ວ່າທາງນ້ອງໆເພິ່ນກະບໍ່ໄດ້ຂຸດອອກ ຂຸດແຕ່ວ່າເບື້ອງຫັ້ນໜ້ອຍໜຶ່ງ ເພິ່ນຂຸດອອກ. ໂອເຄພີ່ນ້ອງ ຂຶ້ນໄປເທິງເຮືອນເພິ່ນເລີຍເນາະ. ສະບາຍດີເດີ. ສະບາຍດີ. ນັ່ງເຮັດຫຍັງຢູ່ນີ້? ກຳລັງຕັດຄລິບ. ໂອ້ ຕັດຄລິບບໍ່? ຈ້າ. ໂອ້ ຖືວ່າມາ ໂດຍພວກມາດົນເຕີບແລ້ວ ດົນເຕີບແລ້ວ ບໍ່ໄດ້ມາ. ກຳລັງມາພົບມາພໍ້ກັບອ້າຍບ່າວພູວົງເພິ່ນພີ່ນ້ອງເອີຍ, ກະດົນເຕີບແລ້ວທີ່ບໍ່ໄດ້ເຫັນໜ້າກັນເນາະ. ຕັ້ງແຕ່ພຸ້ນແຫຼະ ລົງໄປແຕ່ເມືອງດາກຈຶງເນາະ ແຕ່ເມືອງດາກຈຶງພຸ້ນແຫຼະພີ່ນ້ອງເອີຍ. ໄປກັບບ່າວແມັກ ກະຊິໄດ້ເບິ່ງແຕ່ຕາມຄລິບແຫຼະ ແຕ່ວ່າບໍ່ທັນໄດ້ມາພໍ້ຕົວຈິງເນາະ. ແມ່ນໆ ບໍ່ໄດ້ມາພໍ້ກັນ. ກະບໍ່ໄດ້ໄປອັນນັ້ນບໍ່ ໄປຫາບ່າວມິກບໍ່? ຊ່ວງນີ້ກະບ່າວມິກບໍ່ໄດ້ໄປ ເພາະວ່າຢູ່ບ້ານດຽວນີ້. ຢູ່ບ້ານ. ແມ່ນ ລົງມາຢູ່ບ້ານລະ. ກະ ວ່າລົງໄປກະໄປແວ່ຢາມມາ. ໂດຍ ວ່າຊິໄປຊ່ວງມື້ວັນຈັນນັ້ນແຫຼະ ວ່າຊິໄປອັບເດດທາງບ່າວຕູນເພິ່ນຊິຍໍເຮືອນຫັ້ນ ແຕ່ວ່າເກີດເຫດຫັ້ນນະ ກະເລີຍບໍ່ໄດ້ໄປ. ໂອ້ ແມ່ນໆ. ກະບ່າວຕູນກະບອກບ່າວຢູ່ວ່າວັນຈັນຊິຍໍເຮືອນວ່າຊັ້ນ. ແມ່ນ ໄປກັບບ່າວນຸ່ງແຫຼະ ໄປຕອນແລງ. ແມ່ນ. ວັນສຸກນີ້ແຫຼະ ວັນສຸກ ວັນເສົາ ວັນເສົາບໍ່ ຫຼືວັນອາທິດນີ້ແຫຼະ. ກະພໍດີວ່າມາເກີດເຫດບໍ່ດີເນາະ. ແມ່ນ. ມີຄົນເສຍຊີວິດ ອຸບັດຕິເຫດ ກະເລີຍວ່າເພິ່ນກະມັນບໍ່ຈົບບໍ່ງາມ ເພິ່ນກະເລີຍວ່າຍົກເລີກ. ແລ້ວກໍເລື່ອນມື້ ນີ້ກໍ ເພິ່ນຍັງຊິແຈ້ງພາຍຫຼັງເພິ່ນວ່າ ກໍເລີຍວ່າ ໂຕ ເຂົາເຈົ້າກໍຊິພໍ້ກັນຢູ່ຫັ້ນເນາະ ຊິພໍ້ຢູ່ຫັ້ນແຫຼະ ແຕ່ວ່າກໍເລີຍເກີດເຫດກ່ອນ ກໍເລີຍມີແຕ່ລໍຖ້າທາງບ່າວຕູນເພິ່ນແຈ້ງຫັ້ນແຫຼະ ວ່າເປັນມື້ໃດມື້ໃດ ຈັ່ງວ່າຊິໄດ້ໄປຊ່ອຍບ່າວຕູນໃໝ່ຫັ້ນນະ. ຈ້າ ຈ້າ ມີແຕ່ພຸ້ນແຫຼະ ຟັງຂ່າວນຳກັນ ຟັງຂ່າວນຳກັນ ພີ່ນ້ອງເອີຍ. ແຈ້ງ FC ເພິ່ນຄືກັນຫັ້ນແຫຼະ ມີແຕ່ວ່າ ນ້ອງເດີມເດ້ ບໍ່ໄດ້ໄປຫານ້ອງເດີມບໍ່? ໄປແຕ່ມື້ມ້າງອັນນັ້ນ ເຮືອນຄົວລາວ ມ້າງເຮືອນຄົວເນາະ. ແມ່ນ. ໄປກັບໃຜແດ່ມື້ນະ? ກະ ໂອ້ຍ ເກືອບຈະຄົບທີມງານເດ້. ບໍ່ ບ່າວຝົນເນາະ. ແມ່ນ. ບ່າວໂກ ອີສັງ ກະບ່າວສາຍ ບ່າວອານົງ ກະລົງມາໝົດນະ ຍັງແຕ່ ໂອ້ ມີແຕ່ອັນນັ້ນຕິ ອ້າຍກັບບ່າວຕູນ ບ່າວຕູນຫັ້ນນະ ຄາລຳບາກ. ແມ່ນ. ບໍ່ໄດ້ອອກຈາກບ້ານເດ້. ແມ່ນ. ກໍເລີຍວ່າບໍ່ໄດ້ມາມື້ນັ້ນ. ແມ່ນ. ແຕ່ວ່າບໍ່ໄດ້ພໍ້ກັນ ກໍດີແຫຼະ ໄດ້ມາຊ່ອຍນ້ອງເພິ່ນ ເພາະວ່າທາງບ່າວອານົງເພິ່ນກໍໄດ້ຍົກນຳແມ່ໆເດ້. ແມ່ນ. ແມ່ພິມ ແມ່ອັນນັ້ນແຫຼະ ທີ່ເພິ່ນມານຳເຮົາຊ່ວງແມ່ຮັກຂອງນ້ອງເດີມຫັ້ນແຫຼະ ທີ່ໄປມໍລະຈິວນຳກັນຫັ້ນແຫຼະ. ແມ່ນ. ຝາກງົບມາຜ່ານບ່າວອານົງ ຢູ່ປະມານນັ້ນແຫຼະ ແຕ່ລາຍລະອຽດໄດ້ ເບິ່ງຊ່ອງບ່າວອານົງພຸ້ນແຫຼະ ເພິ່ນຊິແຈ້ງລາຍລະອຽດວ່າ FC ມີໃຫ້ຫຍັງແດ່ ຊື້ຫຍັງແດ່ຫັ້ນນະ ກໍອັບເດດທາງພຸ້ນ. ກໍຍິນດີນຳນ້ອງເພິ່ນ ກໍໄດ້ເຮືອນຄົວໃໝ່ເນາະ. ແມ່ນ. ຖືວ່າເພິ່ນກໍໄດ້ມ້າງຫຼັງເກົ່າ ແລ້ວກໍຊິປຸກຫຼັງໃໝ່ ເພາະວ່ານີ້ເລີ່ມແຄບໆເນາະ. ແຄບ ຢ່າງກໍເຮືອນເກົ່າກໍຄືບ່າວມິກໄປມື້ນັ້ນແຫຼະ ໂອ້ ຢຽບແປ້ນນີ້ ໂຕບ່ອນອ່ອນກໍອ່ອນເລີຍຢູ່. ມັນຊຸດໂຊມເນາະ. ມັນຊຸດໂຊມຫຼາຍນະ ເຮືອນນ້ອງເດີມ ເຮືອນຄົວນະ ເຂົາຊິວ່າເຮືອນເກົ່ານະ ເຮືອນເກົ່າແລ້ວມາເຮັດເຮືອນຄົວ ເລີຍວ່າຊຸດໂຊມຫຼາຍເຕີບພີ່ນ້ອງ. ແຕ່ວ່າມີງົບທາງແມ່ໆເພິ່ນ ກໍເລີຍວ່າເຮັດເຮືອນຄົວໃໝ່ ເລີຍທີມງານຫັ້ນແຫຼະໄດ້ໄປຊ່ອຍກັນ. ໂດຍ. ໄປເອົາອອກໂຕເກົ່າ ຊິເຮັດໂຕໃໝ່. ແມ່ນໆ ເຫັນເພິ່ນຢູ່ ເພິ່ນມີອັນຊັ້ນກະສອບກະສີເຮັດວຽກຢູ່ຫັ້ນແຫຼະ ບ່າວກໍມາແວ່ມື້ໜຶ່ງນີ້. ແມ່ນ. ແວ່ກັບບ່າວເຈັບຫັ້ນແຫຼະ ໄປຢ້ຽມຢາມນ້ອງເພິ່ນ. ໄປຢ້ຽມຢາມນ້ອງເພິ່ນຫວາ? ແມ່ນ ຕັ້ງແຕ່ວ່າຍັງຖ້າສະລໍ ຍັງຖ້າຕາແດງແດງ ເພິ່ນຍັງຕິດງານຢູ່ຕິຊ່ວງນີ້? ແມ່ນ ອ້າຍແດງກໍວ່າຊິມາໄດ້ມື້ໃດ ຫຼືວ່າຊິໄປຍົກເສົາ ແລ້ວກໍເທຄານ ແລ້ວກໍກໍ່ຝາເສົາໃຫ້ບ່າວຕູນກ່ອນບໍ່ ຫຼືວ່າຈະຊິມາງານນ້ອງເດີມ ເພິ່ນກໍລາຍລະອຽດນ້ອງເດີມໄປ. ແມ່ນ. ເວົ້າຈັ່ງຊັ້ນແຫຼະ. ກໍຊິໄດ້ຮູ້ນຳທີມງານຫັ້ນແຫຼະ ອັບເດດເນາະ. ແມ່ນໆ ກໍເບິ່ງນຳກັນວ່າ ເບິ່ງນຳກັນ ເຮົາມາເຮັດກໍຊິບໍ່ດົນດອກ ເພາະວ່າມັນຄືຊິບໍ່ໃຫຍ່ປານໃດດອກ. ເຮົາມາເບິ່ງພື້ນທີ່ຫັ້ນນະ ເຮົາແຍງໃສ່ພື້ນທີ່ຫັ້ນແຫຼະ. ຍິນຕາມວ່າມື້ນັ້ນຫັ້ນ ມື້ມ້າງນະ ປະມານວ່າ 4 ແມັດຄູນ 4 ແມັດ ປະມານສ່ຳນັ້ນແຫຼະວ່າຊິເຮັດ. ນີ້ແຫຼະ ມັນໃຫຍ່ເດ້ຊັ້ນ 4 ແມັດຄູນ 4 ແມັດ ໃຫຍ່ເຕີບແລ້ວ. ໃຫຍ່. ຕົວເໝາະສົມແລ້ວ. ຈະໄປທີດຽວຫັ້ນບໍ່? ຍັງບໍ່ທັນໄດ້ໄປຕື່ມຢູ່ເນາະ ຕັ້ງແຕ່ມ້າງເນາະ. ຍັງ ບໍ່ທັນໄດ້ໄປອັບເດດນ້ອງເພິ່ນໃໝ່. ກໍມີແຕ່ພະຍາຍາມແຫຼະ ໄປຊ່ອຍກັນ. ໂດຍ. ເວລາວ່າງ ບ່າວເອງກໍບໍ່ໄດ້ມາ ຄືວ່າ ແຕ່ຜູ້ໃດຊ່ອຍ ກໍອັນນັ້ນກໍໄປອັບເດດຢູ່ບໍ່ ແຕ່ວ່າແມ່ນຫ້ອງນ້ຳຂອງນ້ອງລອຍຫັ້ນເດ້ ໄປຢູ່ບໍ່? ກໍຍັງເດ້ ບາງທີຊິວ່າຊິໄປຫັ້ນແຫຼະ ແຕ່ບໍ່ທັນໄດ້ໄປຫັ້ນນະ. ເພາະວ່າບ່າວແມັກກໍຢູ່ໃກ້ແດ່ເນາະ. ບ່າວມິກ ບ່າວມິກ. ບ່າວມິກກໍໃກ້ກວ່າ. ໂດຍ. ບ່າວມິກຊິໃກ້ກວ່າ ກັບບ່າວເຈັບຫັ້ນແຫຼະ ທີມງານ ແຕ່ວ່າກໍມາຄືກັນ ຜູ້ໃດວ່າງໃນທີມງານຫັ້ນແຫຼະ. ໄປມື້ນັ້ນກັບທີມງານ ໄປກໍ່ ມື້ນັ້ນບ່າວມິກກໍໄປກໍ່. ກໍ່ ກໍ່ຊິແລ້ວແລ້ວ ຫຼັງຈາກບ່າວມິກກໍ່ກໍວິດຫົວແລ້ວເດ້ ຍັງປະມານສອງແຖວນີ້ກໍຖືວ່າແລ້ວ ນີ້ຂໍຢ້ານທາງພໍ່ນ້ອງລອຍເພິ່ນກໍ່ເລີຍຫັ້ນນະ ທີ່ກໍແລ້ວ ແຕ່ວ່າທາງເຮົາກໍບໍ່ທັນໄດ້ລົງໄປ. ໂດຍໆ ແຕ່ວ່າມັນ ລາວກໍເປັນຢູ່ແມ່ນບໍ່? ເປັນ ມື້ນັ້ນກໍ ກໍຊິແລ້ວໄວຂຶ້ນຕື່ມ ເພາະວ່າລາວເອງກໍ ລາວກໍຢາກຊ່ອຍ. ໂດຍໆ ກໍເຮັດໄປສ່ຳຝີມືຫ້ອງນ້ຳເນາະ. ແມ່ນ. ກໍສ່ຳໃດສ່ຳໜຶ່ງຫັ້ນນະ ໂດຍ ບໍ່ເຖິງຂັ້ນວ່າຊິຂີ້ຮ້າຍແຮງ ບໍ່ເຖິງຂັ້ນວ່າຊິບໍ່ຈົບງາມ ສ່ຳໃດສ່ຳໜຶ່ງເຮົາກໍໃຊ້ໄດ້ຢູ່ດອກຫັ້ນນະ ເຮົາໃຊ້ເອງເດ້ ເຮັດໃຊ້ເອງ. ຕາມຝີມື ເພາະວ່າເຮົາຊິຈ້າງມັນກໍເບິດງົບນີ້ເດ້ ງົບເຮົາບໍ່ຫຼາຍ. ໂດຍ. ນີ້ແຫຼະ ເພາະວ່າທີມງານກໍລະລົມກັນ ມີໂອກາດກໍໄປຊ່ອຍກັນຄົນລະໄມ້ລະມື ໃຫ້ມັນແລ້ວ ໃຫ້ນ້ອງເພິ່ນໄດ້ໃຊ້ຫັ້ນແຫຼະ ເປົ້າໝາຍຈຸດປະສົງຂອງຜູ້ໃຫຍ່ເພິ່ນ ຢາກໃຫ້ນ້ອງເພິ່ນຫັ້ນແຫຼະ ຕາມຈຸດປະສົງໄປເຮັດ. ໂດຍ. ດີ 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 ກໍມີແຕ່ແວະວຽນກັນໄປ. ມາ ນີ້ແຫຼະ ອັບເດດເລື້ອຍໆບໍ່ ອັບເດດເລື້ອຍໆບໍ່ ກໍບໍ່ສູ້ໄດ້ອັບເດດປານໃດ. ນີ້ແຫຼະວ່າມາອັບເດດມື້ນີ້ ຢາກແບບວ່າຢາກຖາມເລື່ອງທາງນ້ອງເພິ່ນ. ພໍ້ກັນໄດ້ບໍ່? ຍັງເດ້ ຢູ່ເຮືອນບໍ່ ແຕ່ວ່າບ່າວມິກກໍມາແບບບໍ່ໄດ້ບອກນະ. ໂດຍ ຍັງແຕ່ແອບນີ້ແຫຼະພີ່ນ້ອງເອີຍນີ້. ໃຫ້ມາເມກອັບເດດເບິ່ງ. ໂດຍ ແຕ່ວ່າສັງກະສີນີ້ກໍຊິເຫຼືອແດ່ພີ່ນ້ອງ ເພາະວ່າຊິເຮັດຫ້ອງນ້ຳ ຫຼືວ່າເຮັດເຮືອນຄົວເລີຍນີ້ແຫຼະເນາະ ຕາມເບິ່ງນະ. ໂດຍ ເຮືອນນີ້ເພິ່ນກໍຊິເຮັດ ຕິດຕໍ່ເປັນເຮືອນຄົວ ເພາະວ່າເຮືອນຄົວນ້ອງເພິ່ນກໍບໍ່ທັນມີເດ້. ມາລໍລຸ້ນນຳກັນພີ່ນ້ອງເອີຍ ວ່າຊິກ້າວໜ້າໄປຮອດໃສແລ້ວເນາະ ແລ້ວວ່າມີແລ້ວບໍ່ຊ່າງຊິເຂົ້າມາເຮັດຕໍ່ ເພາະວ່າຍິນວ່າງົບທາງທີ່ພໍ່ນ້ອງໃໝ່ຈ້າງຊ່າງກະສ່ຳນີ້ເນາະພີ່ນ້ອງເນາະ ຕາມທີ່ເພິ່ນບອກມານີ້ ຕັ້ງປູມຸງພີ່ນ້ອງເອີຍ ງົບທີ່ຈ້າງຊ່າງໃນມື້ນັ້ນ ຖືວ່າດຽວນີ້ນີ້ຊ່າງເພິ່ນນີ້ຊິຢຸດ ເພາະວ່າຕາມສັນຍາຂອງເຂົາຫັ້ນເຮັດສ່ຳນີ້ເນາະ ກໍຊິໄດ້ໄປຖາມລາຍລະອຽດໃໝ່ທາງນ້ອງໆເພິ່ນວ່າຊິມີງົບປະມານມາໃໝ່ບໍ່ ຫຼືວ່າຊິບໍ່ມີເນາະພີ່ນ້ອງເນາະ. ໂອເຄ ໄປພີ່ນ້ອງ ໂອເຄພີ່ນ້ອງເອີຍ ກໍຊິມາອັບເດດທາງນ້ອງນ້ອຍເພິ່ນເນາະ ຈັ່ງໃດແດ່. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ນີ້ບ່າວກໍຢາກມາຖາມທາງເຮືອນນ້ອງນ້ອຍກັບນ້ອງໃໝ່ນີ້ແຫຼະເນາະ. ໂດຍ ແຕ່ຈັ່ງໃດເລື່ອງຊ່າງເພິ່ນ? ຊ່າງເຂົາເຮັດສ່ຳນີ້. ອໍ ແຕ່ວ່າ ຄັນເຊັນໃຫ້ກັບຍາດກໍບໍ່ມີ ບໍ່ມີງົບຊິສືບຕໍ່ບໍ່? ໂດຍ ອໍ ແຕ່ວ່າເພິ່ນຮັບເໝົາແຕ່ສ່ຳນີ້ເນາະ. ໂດຍ ຖ້າຊິເຮັດໃໝ່ກໍຕ້ອງໄດ້ເວົ້າໃໝ່ບໍ່? ໂດຍ. ໂອ້ ຕອນນີ້ມີແລ້ວບໍ່ງົບບໍ່? ຍັງບໍ່ທັນມີ. ບໍ່ມີງົບບໍ່? ກໍຊິໄດ້ຢຸດສ່ຳນີ້ແຫຼະເນາະ ກໍບໍ່ມີງົບ. ໂດຍ. ອໍ ຕ້ອງໄດ້ຈ້າງຊ່າງໃໝ່ພີ່ນ້ອງເອີຍ ແຕ່ວ່າງົບກໍທາງນ້ອງໆເພິ່ນກໍບໍ່ທັນມີເນາະ. ໂດຍ. ແຕ່ວ່າຈາກງົບທີ່ບ່າວໂກ້ຊື້ມານີ້ກະບໍ່ພໍພີ່ນ້ອງເອີຍ ຍັງບໍ່ພໍດອກເນາະ. ໂດຍ. ແຕ່ວ່າຊິຫາຊ່າງອີກມາເຮັດອີກພີ່ນ້ອງເອີຍ ກະບໍ່ມີເງິນແຫຼະເນາະ. ໂດຍ. ກະເລີຍໄດ້ຢຸດໂຈະກ່ອນ ທາງນ້ອງເພິ່ນກະຕາມງົບ. ບ່າວກໍມາອັບເດດຖາມນ້ອງໃນເລື່ອງເຮືອນນີ້ແຫຼະ ວ່າຊິຈັ່ງໃດຈັ່ງໃດ ກໍທາງນ້ອງໆເພິ່ນກໍໄດ້ບອກສ່ຳນີ້ພີ່ນ້ອງເອີຍ. ໄປໃສມື້ນີ້? ມື້ນີ້ບໍ? ໂດຍ. ໄປຫາກິນ. ໄປຫາກິນ. ໂດຍ. ໄດ້ຫຍັງກິນ? ເກັບຜັກ. ເກັບຜັກ. ເກັບມາແຕ່ເກັບຜັກບໍ? ໂດຍ. ຜັກຫຍັງ? ຜັກກູດ. ຜັກກູດ. ໂດຍ. ຜັກກູດແດງນີ້ບໍ? ໂດຍ. ອໍ ເກັບແຖວໃດແຖວໜອງພຸ້ນບໍ? ໂດຍ. ແລ້ວກໍລົກຫຍ້ານານນຳ. ໂອ້ ລົກຫຍ້ານານ. ໂດຍ. ຊ່ວງນີ້ກໍ ວານນີ້ບ່າວມິກກໍອັບເດດແຕ່ຕອນເຊົ້າພີ່ນ້ອງເອີຍ ແຕ່ວ່າທາງນ້ອງເພິ່ນກໍໄປວຽກແດ່. ມື້ນີ້ບ່າວມາຫຼິ້ນໃໝ່ ມາອັບເດດໃໝ່ອີກເນາະ ທາງນ້ອງໆເພິ່ນກໍ ຖືວ່າເຮືອນເພິ່ນກໍຕາມທີ່ພີ່ນ້ອງເຫັນລະພີ່ນ້ອງເອີຍ ກໍທາງເພິ່ນກໍຊິຢຸດກ່ອນ ຖ້າມີງົບຈັ່ງເຮັດໃໝ່ເນາະ. ກໍມີແຕ່ຕັ້ງອົກຕັ້ງໃຈຫັ້ນລະເດີ. ຫາເງິນຫາຄຳ ຖ້າມີງົບກະເຮັດ ຖ້າບໍ່ມີກະ ຄ່ອຍເຮັດໄປຫັ້ນແຫຼະ ຊ້ຳແລ້ວເນາະ. ໂດຍ. ຖືວ່າຊ່າງນີ້ໄດ້ຢຸດສ່ຳນີ້ເນາະ. ແມ່ນ ຢຸດສ່ຳນີ້ກ່ອນ. ຖ້າຊິຈ້າງໃໝ່ກໍບໍ່ມີເງິນແລ້ວເນາະ. ໂດຍ. ເພາະວ່າເຄື່ອງເຮືອນນີ້ ຄືສົມມຸດໄມ້ແປ້ນນີ້ກໍຍັງບໍ່ພໍພີ່ນ້ອງເອີຍ. ແຖມຊິມາຈ້າງຊ່າງອີກກໍ ມັນກໍບໍ່ແລ້ວເນາະ. ໂດຍ. ໂດຍ. ກະ ໂອເຄເນາະພີ່ນ້ອງເນາະ ບ່າວມິກກໍໄດ້ມາຖາມນ້ອງໆເພິ່ນແລ້ວ ກໍໄດ້ຮູ້ລາຍລະອຽດແລ້ວເນາະພີ່ນ້ອງເນາະ. ກະຖືວ່າເຮືອນຂອງນ້ອງເພິ່ນກໍຊິໄດ້ຢຸດສ່ຳນີ້ແລ້ວເນາະພີ່ນ້ອງເອີຍ. ກະມີແຕ່ຊິລໍຖ້າມີງົບ ຫຼືວ່າໄປຫາຮັບຈ້າງນີ້ແຫຼະ ກໍຊ້ຳໄດ້ເນາະ. ຄ່ອຍເປັນຄ່ອຍໄປ ໄດ້ສ່ຳນີ້ກໍຖືວ່າດີໃຈແລ້ວ. ທາງບ່າວມິກເອງເຫັນກໍຖືວ່າໂອເຄແລ້ວພີ່ນ້ອງເອີຍ. ແຕ່ວ່າຖ້າມີງົບໃໝ່ ທາງຜູ້ໃຫຍ່ເພິ່ນຊ່ອຍ ກໍບ່າວມິກກໍຊິໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນເນາະ. ວ່າເຮືອນນ້ອງນ້ອຍກັບນ້ອງໃໝ່ເພິ່ນ ກໍຊິໄດ້ມາອັບເດດຕະຫຼອດແຫຼະພີ່ນ້ອງເອີຍ. ແຕ່ວ່າເປັນຊ່ວງເປັນຊ່ວງ ບ່າວມິກມາອັບເດດກໍມີແຕ່ຊິສ່ຳນີ້ລະເດີ. ບ່າວກໍມາບໍ່ໄດ້ມີຫຍັງດອກ ມາຫຼິ້ນນຳນ້ອງນຳນຸ່ງນີ້ແຫຼະ. ໂດຍ ກໍຊິໄດ້ຂໍໂຕຄືກັນ ແຕ່ຊິໄດ້ກັບກ່ອນເດີ. ໂດຍ ເດີນທາງປອດໄພເດີ. ໂດຍ ໂຊກດີ ໂຊກດີ. ໂອເຄພີ່ນ້ອງເອີຍ ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຊິວ່າບອກຢ້ຳໆກໍແມ່ນພີ່ນ້ອງ ເພາະວ່າທາງໂທລະສັບບ່າວມິກກໍອັບເດດໄດ້ບໍ່ຫຼາຍເນາະພີ່ນ້ອງເນາະ ເພາະວ່າຄວາມຈຳກໍມີແຕ່ໄດ້ສ່ຳນີ້ພີ່ນ້ອງ. ຖ່າຍຫຼາຍກໍມັນເດ້ງ ກໍເລີຍແຮ່ງຊິຫຍຸ້ງຍາກເລີຍ ຕັດຄລິບຕັດສັງເລີຍບໍ່ເປັນເລີຍພີ່ນ້ອງເອີຍ. ກໍຊິໄດ້ຂໍໂຕລາທາງພີ່ນ້ອງ. ກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນຫຼາຍໆ ທີ່ເຂົ້າມາຊ່ວຍເຫຼືອ ຫຼືວ່າເປັນສະພານບຸນໃຫ້ທາງທີມງານໄດ້ດຳເນີນຕໍ່ເນາະ. ກໍດີອົກດີໃຈນຳຜູ້ໃຫຍ່ໃຈບຸນຫຼາຍໆ ຂໍໃຫ້ມີສຸຂະພາບແຂງແຮງ ເຮັງປັງໆ ບໍ່ວ່າໜ້າທີ່ການງານ ຫຼືວ່າເງິນຄຳ ຂໍໃຫ້ໄຫຼມາເທມາ ບໍ່ຢຸດບໍ່ຢ່ອນພີ່ນ້ອງເນາະ. ແລ້ວກໍຂໍຂອບຂອບໃຈ FC ທາງບ່າວມິກເອງທີ່ເຂົ້າມາຕິດຕາມບ່າວມິກ ແລ້ວກໍຄອຍເປັນກຳລັງໃຈໃຫ້ບ່າວມິກມາຕະຫຼອດເນາະພີ່ນ້ອງເນາະ. ກໍຂໍໃຫ້ຈົ່ງມີແຕ່ສຸຂະພາບແຂງແຮງ ເຮັງປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ລ່ຳລວຍລ່ຳລວງ. ຄລິບນີ້ກໍບ່າວມິກກໍຊິໄດ້ຂໍຕົວລາພີ່ນ້ອງເນາະ ໄວ້ພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ.